ມື້ນີ້ກໍມາເບິ່ງທາງຊ່າງເພິ່ນເຮັດເຮືອນເອື້ອຍບົວສີຄືເກົ່າພີ່ນ້ອງເອີຍເນາະ. ປາດໂທ້ ຖືວ່າເພິ່ນເຮັດໄວພີ່ນ້ອງ ແລ້ວແຫຼະຂ້າງໜຶ່ງເນາະ. ອອກມາກະນີ້ແຫຼະພີ່ນ້ອງເອີຍ ງາມໄດ໋ພີ່ນ້ອງເອີຍ ເພິ່ນເຮັດນີ້ເນາະ ທາງຊ່າງນີ້ກໍໄດ້ນີ້. ໂອ້ໂຫ ເພິ່ນແອ້ມປິດຂອບໄວ້ໃຫ້ຢ່າງດີເລີຍພີ່ນ້ອງເອີຍ. ໂອ້ ຄັກໆໆໆ ນີ້ ຖືວ່າງາມ. ໂອ້ໂທ້ ເຮັດໄວເຕີບເນາະ ງາມອີ່ຫຼີຫຼໍ. ອໍໂທ້ ເຮັດອອກມາແລ້ວຄືວ່າງາມໄດ໋ພີ່ນ້ອງນີ້ ເພິ່ນແອ້ມເນາະ. ແຕ່ເບິ່ງກ່ອນພີ່ນ້ອງວ່າແປ້ນນີ້ມັນຊິພໍບໍ່ເນາະພີ່ນ້ອງ. ເຮົາຊິໄປສອບຖາມທາງຊ່າງໃຫຍ່ເພິ່ນອີກທີໜຶ່ງພີ່ນ້ອງເອີຍ. ໂອ້ ທາງຊ່າງໃຫຍ່ເພິ່ນກໍກົບໄມ້ຢູ່ນີ້. ນີ້ແປ້ນພີ່ນ້ອງເອີຍ ກໍຍັງປະມານນີ້ແຫຼະພີ່ນ້ອງເອີຍ ເພາະວ່າທັງເບິດ 90 ແຜ່ນພີ່ນ້ອງ. ອໍ ສະບາຍດີນາຍຊ່າງ. ກົບແປ້ນບໍ່? ໂດຍ. ໂອ້ ເຮັດຄັກເນາະ. ແປ້ນອັນໃໝ່ເກົ່ານີ້ແຫຼະ ເກັບໃສ່ນີ້. ເກັບໃສ່ນຳແດ່ເດີ ນີ້ ເພາະວ່າໄມ້ເສັ້ນນີ້ ເຊາະໃສ່ນຳແດ່ເດີ. ຄັກອີ່ຫຼີເນາະ ຊິແລ້ວແຫຼະເນາະ. ຊິແລ້ວແລ້ວ. ພີ່ນ້ອງເອີຍ ກໍພໍດີວ່າເວລາເຂົ້າມາຕອນຄ່ຳພີ່ນ້ອງເອີຍເນາະ ກໍພໍດີຊ່າງເພິ່ນກົບໄມ້ ແລ້ວກໍຄ່ຳພໍດີ ຕາເວັນກໍຊິຕົກດິນແລ້ວພີ່ນ້ອງເອີຍ ຄ່ຳພໍດີເລີຍເນາະ. ເອົ້າ ສະບາຍດີ. ສະບາຍດີ. ສະບາຍດີເນາະ ຊ່າງເພິ່ນກໍເມືອແລ້ວເນາະ. ໂດຍ ເມືອແລ້ວ. ເປັນໃດແປ້ນ ກະວ່າພໍຢູ່ບໍ່ ເພິ່ນວ່າ? ລາວວ່າພໍ. ໂອ້ ກໍພໍດີເລີຍເນາະພີ່ນ້ອງເອີຍ. ໂດຍ ແປ້ນພໍຢູ່ພີ່ນ້ອງເພິ່ນວ່າ. ເປັນຈັ່ງໃດລູກໆເຈົ້າໄປທາງໃດແຫຼະສອງຄົນ? ໄປຫາກິນ. ໂອ້ ດຸຂະໜາດພີ່ນ້ອງເອີຍ. ໄປຊ່ອນປາ. ໄປຊ່ອນປາ. ແມ່ນ. ໄປຫາຢູ່ຫາກິນເນາະ. ໂດຍ. ເພິ່ນເຮັດງາມຢູ່ບໍ່ເຈົ້າວ່າ? ງາມ. ງາມຢູ່ເນາະ. ແມ່ນ. ອ້າວ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບລາວລະສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກໍມາເບິ່ງທາງຊ່າງເພິ່ນເຮັດເຮືອນເອື້ອຍບົວສີຄືເກົ່າພີ່ນ້ອງເອີຍເນາະ. ປາດໂທ້ ຖືວ່າເພິ່ນເຮັດໄວພີ່ນ້ອງ ແລ້ວແຫຼະຂ້າງໜຶ່ງເນາະ. ອອກມາກະນີ້ແຫຼະພີ່ນ້ອງເອີຍ ງາມໄດ໋ພີ່ນ້ອງເອີຍ ເພິ່ນເຮັດນີ້ເນາະ ທາງຊ່າງນີ້ກໍໄດ້ນີ້. ໂອ້ໂຫ ເພິ່ນແອ້ມປິດຂອບໄວ້ໃຫ້ຢ່າງດີເລີຍພີ່ນ້ອງເອີຍ. ໂອ້ ຄັກໆໆໆ ນີ້ ຖືວ່າງາມ. ໂອ້ໂທ້ ເຮັດໄວເຕີບເນາະ ງາມອີ່ຫຼີຫຼໍ. ປາດໂທ້ ເຮັດອອກມາແລ້ວຄືວ່າງາມໄດ໋ພີ່ນ້ອງນີ້ ເພິ່ນແອ້ມເນາະ. ແຕ່ເບິ່ງກ່ອນພີ່ນ້ອງວ່າແປ້ນນີ້ມັນຊິພໍບໍ່ເນາະພີ່ນ້ອງ. ເຮົາຊິໄປສອບຖາມທາງຊ່າງໃຫຍ່ເພິ່ນອີກທີໜຶ່ງພີ່ນ້ອງເອີຍ. ໂອ້ ທາງຊ່າງໃຫຍ່ເພິ່ນກໍກົບໄມ້ຢູ່ນີ້. ນີ້ແປ້ນພີ່ນ້ອງເອີຍ ກໍຍັງປະມານນີ້ແຫຼະພີ່ນ້ອງເອີຍ ເພາະວ່າທັງເບິດ 90 ແຜ່ນພີ່ນ້ອງ. ອໍ ສະບາຍດີນາຍຊ່າງ. ກົບແປ້ນບໍ່? ໂດຍ. ໂອ້ ເຮັດຄັກເນາະ. ແປ້ນອັນໃໝ່ເກົ່ານີ້ແຫຼະ ເກັບໃສ່ນີ້. ເກັບໃສ່ນຳແດ່ເດີ ນີ້ ເພາະວ່າໄມ້ເສັ້ນນີ້ ເຊາະໃສ່ນຳແດ່ເດີ. ຄັກອີ່ຫຼີເນາະ ຊິແລ້ວແຫຼະເນາະ. ຊິແລ້ວແລ້ວ. ພີ່ນ້ອງເອີຍ ກໍພໍດີວ່າເວລາເຂົ້າມາຕອນຄ່ຳພີ່ນ້ອງເອີຍເນາະ ກໍພໍດີຊ່າງເພິ່ນກົບໄມ້ ແລ້ວກໍຄ່ຳພໍດີ ຕາເວັນກໍຊິຕົກດິນແລ້ວພີ່ນ້ອງເອີຍ ຄ່ຳພໍດີເລີຍເນາະ. ເອົ້າ ສະບາຍດີ. ສະບາຍດີ. ສະບາຍດີເນາະ ຊ່າງເພິ່ນກໍເມືອແລ້ວເນາະ. ໂດຍ ເມືອແລ້ວ. ເປັນໃດແປ້ນ ກະວ່າພໍຢູ່ບໍ່ ເພິ່ນວ່າ? ລາວວ່າພໍ. ໂອ້ ກໍພໍດີເລີຍເນາະພີ່ນ້ອງເອີຍ. ໂດຍ ແປ້ນພໍຢູ່ພີ່ນ້ອງເພິ່ນວ່າ. ເປັນຈັ່ງໃດລູກໆເຈົ້າໄປທາງໃດແຫຼະສອງຄົນ? ໄປຫາກິນ. ໂອ້ ດຸຂະໜາດພີ່ນ້ອງເອີຍ. ໄປຊ່ອນປາ. ໄປຊ່ອນປາ. ແມ່ນ. ໄປຫາຢູ່ຫາກິນເນາະ. ໂດຍ. ເພິ່ນເຮັດງາມຢູ່ບໍ່ເຈົ້າວ່າ? ງາມ. ງາມຢູ່ເນາະ. ແມ່ນ. ພີ່ນ້ອງເອີຍ ຖືວ່າເພິ່ນກໍເຮັດງາມເນາະ ທາງຊາວລາວມາເບິ່ງກໍໂອເຄຢູ່ໄດ໋ເນາະ. ໂດຍ. ເບິ່ງ ຊິຂໍເປີດເຂົ້າເບິ່ງຂ້າງໃນ. ໂທ້ ເດີ ດຽວຊິແນະນຳເດີ. ຄືຝາແຖບນີ້ ເຈົ້າໂຮມໄວ້ເດີ. ໂດຍ. ໂຮມໄວ້ແລ້ວເອົາມາຕັ້ງໄວ້ຢູ່ໃນນີ້ກໍໄດ້. ໂດຍ. ຝາແຖບນີ້ເນາະ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໄດ້ອີກດ້ານໜຶ່ງແລ້ວເນາະ. ໂດຍ. ສອງດ້ານນີ້ກໍຊິແລ້ວແລ້ວບັດນີ້. ຝາແຖບນີ້ຄືວ່າ ໃຫ້ເຈົ້າທ່ອນໂຮມໄວ້ເດີ. ໂດຍ. ຖ້າເກີດເນາະ ຖ້າເກີດວ່າ ບ່ອນອື່ນຫັ້ນນະ ທີ່ວ່າເຂົາບໍ່ມີ ຖ້າວ່າເຈົ້າຢາກໃຫ້ເຂົາ ຫຼືວ່າຢາກຊ່ອຍເຂົາຕໍ່ໄປກະ ໂດຍ ກໍແລ້ວແຕ່ເຈົ້າເນາະ ຫຼືວ່າເຈົ້າຊິເກັບໄວ້ບໍ່ ຫຼືວ່າຖ້າມັນບໍ່ມີບ່ອນອື່ນ ເຮືອນທີ່ເຂົາບໍ່ມີ ເຮົາກໍຊິມາຂໍນຳເຈົ້າ. ໂດຍ. ເພາະວ່າຝາແຖບມັນຕ້ອງເກັບໄວ້ເດີ. ວ່າຊິເອົາໄວ້ເຮັດເຮືອນຄົວ. ນັ້ນແຫຼະ ເກັບໄວ້ເຮັດເຮືອນຄົວ. ໂດຍ. ບັດນີ້ບໍ່ໃຫ້ມັນຕາກແດດຕາກຝົນເດ້ ຖິ້ມໄວ້ໃນນອກຫັ້ນເດີ. ເອົາໄວ້ໃນນອກ. ເຈົ້າເກັບເຂົ້າມາໄວ້ໂລດເດີ. ໂດຍ. ເພາະວ່າອັນນີ້ກໍເປັນຈຸດປະສົງຂອງທາງເອື້ອຍດວງຕາວັນທີ່ວ່າເພິ່ນຊື້ໃຫ້ ແລ້ວກະບາດນີ້ພໍຜູ້ໃຫຍ່ເພິ່ນມາແອ້ມແປ້ນແອ້ມຫຍັງໃຫ້ ເຈົ້າກໍເກັບທ່ອນໂຮມໄວ້ເນາະ ເອົາໄປເຮັດເຮືອນຄົວຕໍ່ເນາະ. ໂດຍ. ເອົາໄປແອ້ມເຮືອນຄົວບາດນີ້ເດີ. ແມ່ນ. ພີ່ນ້ອງເອີຍ ເກັບໄວ້ ຢ່າໃຫ້ມັນຖືກຝົນ. ໂດຍ. ຖືກຝົນນີ້ເປື່ອຍບໍ່ໄດ້ໄມ້ອັນນີ້ເນາະ. ແມ່ນ ຂອບໃຈຫຼາຍໆເດີ. ໂດຍ. ພີ່ລີຊາ ໃຫ້ລ່ຳໃຫ້ລວຍເດີ. ເອື້ອຍລີຊາ. ເອື້ອຍລີຊາ ກໍຊິແລ້ວແຫຼະເນາະ. ໃຫ້ລ່ຳໃຫ້ລວຍທີ່ຊ່ວຍຝາແຖບ. ໂດຍ. ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ໃຫ້ມີເງິນມີທອງຫຼາຍໆ ສາທຸ ມັນມີ. ອັນເນີ້ຍຂອງເອື້ອຍດວງຕາວັນຈາກປະເທດໄທ. ໂດຍ. ແຕ່ວ່າຂອງເອື້ອຍລີຊາຄືນີ້ແຫຼະ ນັບຕັ້ງແຕ່ພື້ນເຮືອນ. ໂດຍ. ແລ້ວກະຝາແອ້ມເນາະ. ໂດຍ. ອັນນີ້ວົງກົບນີ້ຂອງເພິ່ນເດີ. ໂດຍ. ຂອງເອື້ອຍດວງຕາວັນກໍມີອັນຝາແຖບນີ້ແຫຼະ. ໂດຍ. ເພິ່ນກໍຊື້ອັນນັ້ນໃຫ້ ຊື້ເຂົ້າຊື້ນ້ຳໃຫ້ບາງຫັ້ນເນາະ. ໂດຍ ແມ່ນ. ເພິ່ນກໍ ຄືທາງເອື້ອຍດວງຕາວັນເພິ່ນກໍໂທມາຫາວາລາຢູ່ ເພິ່ນວ່າ ໂດຍ ຝາກບອກອ້າຍບົວສີແດ່ເດີ ເພິ່ນວ່າ ທາງເພິ່ນກໍ ໂດຍ ເສດຖະກິດບໍ່ດີເນາະ. ໂດຍ ແມ່ນ. ອັນວ່ານີ້ປູ່ກໍປ່ວຍອີກ ເຂົ້າໂຮງໝໍ ເພິ່ນກໍບໍ່ມີເງິນ. ໂອ້. ທາງເອື້ອຍດວງຕາວັນຫັ້ນກໍໄດ້ ເພິ່ນບອກຢູ່. ເຂົາກໍໃຫ້ ໂດຍ ໃຫ້ໄວໆ ເຊົາໄວ ພໍ່ເຂົາໃຫ້ລ່ຳໃຫ້ລວຍ. ໂດຍ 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 ໂດຍ. ສຸຂະພາບແຂງແຮງ ໃຫ້ຫາຍໄວໆເດີ ສາທຸ. ໂດຍ. ແຕ່ວ່າຜູ້ທີ່ສານຕໍ່ວຽກງານອັນນີ້ກໍຄືເປັນເງິນຂອງຜູ້ໃຫຍ່ໃຈດີ ຄືທາງເອື້ອຍລີຊາເດີ. ໂດຍ. ເພິ່ນກໍນີ້ແຫຼະ ສົງສານເມດຕາເຈົ້ານີ້ແຫຼະ ຈັ່ງວ່າ ໂດຍ ແມ່ນ. ເຮັດໃຫ້ມັນແລ້ວ ເພິ່ນວ່າ ກໍຕໍ່ຍອດໃຫ້ເຈົ້າເນາະ. ໂດຍ. ໂອ້ ລູກເຕົ້າກໍໄປຫາຢູ່ຫາກິນ ຄ່ຳກໍຍັງບໍ່ທັນໄດ້ມາເນາະ. ຍັງ. ພີ່ນ້ອງເອີຍ ນີ້ ທາງຊ່າງເພິ່ນກໍເຮັດງາມຢູ່ເນາະ. ແມ່ນ. ສະແດງວ່າຊ່າງຄົນນີ້ເຮັດເຮືອນງາມເນາະ. ງາມ ຄົນນີ້ ຄົນທີ່ສູງ ໆ ຄົນຈ່ອຍໆນີ້ເນາະ. ນ້ອງເອງ. ນ້ອງເອງ. ແມ່ນ. ໂດຍ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເພິ່ນກະ ນີ້ແຫຼະ ຖ້າເບິ່ງວ່າມັນຊິອອກມາຈັ່ງໃດພີ່ນ້ອງເອີຍເນາະ. ແຕ່ວ່າປະຕູປ່ອງຢ້ຽມນີ້ຊິໃສ່ຈັກປ່ອງ? ໜຶ່ງ ສອງ ໂຕນີ້ອັດເລີຍເນາະ. ໂດຍ. ຄືວາລາບອກເນາະ ສາມ ແລ້ວກໍມາໃສ່ໂຕນີ້ເນາະ. ໂຕນີ້. ມາໃສ່ໂຕນີ້ເນາະ. ໂດຍ. ໂຕນີ້ຊິອັດເລີຍບໍ່? ແມ່ນ. ໂອ້ ພີ່ນ້ອງເອີຍ ສົງໄສຊິໄດ້ແປງໃໝ່ແຫຼະພີ່ນ້ອງເອີຍ. ທີ່ອັດໂຕນີ້ເນາະ. ໂດຍ. ແລ້ວມາອອກທາງນີ້ເນາະ. ມາອອກທາງນີ້. ອໍ ພີ່ນ້ອງເອີຍ ເພິ່ນມັກໄວ້ວ່າຊີ້ເນາະ. ໂດຍ. ຖ້າມັກໄວ້ຊີ້ ທາງນີ້ເຂົາວ່າຄະລຳ ຂ້ອຍກໍບໍ່ຮູ້ຄືກັນ. ຜູ້ໃຫຍ່ເຂົາຕິ ເຂົາວ່າຄະລຳ ມັນສອດໄປເລີຍ. ອໍ ກໍເລີຍຊິແປງໃໝ່. ແມ່ນ. ເວົ້າບໍ່ດີຫຼາຍ. ອັນນີ້ເລື່ອງເຮືອນເລື່ອງຊານກະ ໂດຍ ເຮົາໃຫ້ທາງເຈົ້າຂອງເຮືອນເພິ່ນຕັດສິນໃຈເອງເນາະ ແລ້ວກໍໃຫ້ເພິ່ນເບິ່ງນຳຊ່າງເນາະ. ໂດຍ. ຖ້າມັກແບບໃດກໍໃຫ້ເຮັດເອົາຕາມນັ້ນເນາະ. ໂດຍ. ປຸກເຮືອນນະຕາມໃຈຜູ້ຢູ່ເດີ ຜູ້ອູ່ຕາມໃຈຜູ້ນອນ ພີ່ນ້ອງເອີຍເນາະ. ຖ້າເພິ່ນມັກແນວໃດກໍໃຫ້ເພິ່ນເຮັດເອົາແນວນັ້ນເນາະ. ໂດຍ ແມ່ນ. ເພາະວ່າທາງວາລາກໍບໍ່ໄດ້ຄ່ອຍຢູ່ ເຂົ້າມາຢູ່ນຳເພິ່ນ ພີ່ນ້ອງເອີຍ ກໍມີແຕ່ວ່າໃຫ້ທາງເຈົ້າຂອງເຮືອນ ຄືເຈົ້ານີ້ແຫຼະເບິ່ງນຳເພິ່ນເດີ. ໂດຍ. ເພິ່ນເຮັດໃດກໍຕິເອົານຳເພິ່ນເນາະ. ໂດຍ. ເຮົາຢາກໄດ້ງາມກໍເທີນວ່າເຮົາຈ້າງເຮົາຫຍັງ ແລ້ວກໍມີແຕ່ວ່າໃຫ້ເຈົ້າເບິ່ງນຳເພິ່ນເດີ. ໂດຍ. ໃກ້ຊິແລ້ວໄດ໋ນີ້ເນາະ. ແມ່ນ. ອີກສອງສາມມື້ກໍແລ້ວແຫຼະພີ່ນ້ອງເອີຍເນາະ. ແມ່ນ. ນີ້ ອໍ ງາມອີ່ຫຼີພີ່ນ້ອງເອີຍ. ນີ້ແຫຼະ ອັນນີ້ອັດໄວ້ຊົ່ວຄາວກ່ອນເນາະ. ສົງສານເພິ່ນເຮັດແລ້ວຈັ່ງຊິໃສ່ວົງກົບ ເອີຍ ບານປະຕູ ແລ້ວກໍໃສ່ບານພັບເນາະ. ວ່າລາວຊິຊື້ບານພັບມາໃຫ້ອີກເດີ. ໃຫ້ເພິ່ນໄລ່ເດີວ່າຈັກອັນທັງເບິດນີ້ ບານພັບນີ້. ສີ່ບໍ່? ໂອ້ຍ ປະຕູໃຫຍ່ສອງ ປະຕູນ້ອຍສີ່. ຈົດລາຍລະອຽດເດີ ໃຫ້ເພິ່ນຈົດມາໃຫ້ເຮົາເດີ ເຮົາຊິຊື້ເຂົ້າໄປເດີ. ໂດຍ. ໃຫ້ເຈົ້າ ໃຫ້ເພິ່ນໄລ່ມາແຫຼະ ເຮົາຊິຊື້ເຂົ້າໄປເດີ. ໂດຍ. ມື້ອື່ນກໍໄດ້ ເຈົ້າໂທອອກມາຫາເຮົາວ່າ ໂດຍ. ບ້ານພັບຫາມີທັງເບິດຈັກໂຕ ຈັກໂຕເດີ. ລາວກໍຖ້າເພິ່ນພັບ ລາວຊິໃສ່ໄປກ່ອນ ໃສ່ໄປເລື້ອຍໆ. ມື້ອື່ນແຫຼະຊິຊື້ເຂົ້າມາໃຫ້ ເພາະວ່າວາລາກະວຽກຫຼາຍອີ່ຫຼີພີ່ນ້ອງເອີຍ ອອກໄປກະຕ້ອງໄປເຮືອນຜູ້ນັ້ນຜູ້ນີ້ແດ່ ໄປເບິ່ງຊ່າງເຮັດເຮືອນນ້ອງກັນຍົງກັນຢາແດ່ພີ່ນ້ອງເອີຍ ແລ້ວກະຫຼາຍໆໝ່ອງຫຼາຍໆບ່ອນ ຈົນບໍ່ມີເວລາມາໄລ່ໃຫ້ແຕ່ລະເຮືອນເນາະ. ໂດຍ ແມ່ນ. ຈົນເມື່ອຍອີ່ຫຼີພີ່ນ້ອງເອີຍ ປັດຈຸບັນນີ້ຈົນບໍ່ໄດ້ພັກຜ່ອນອີ່ຫຍັງພີ່ນ້ອງເອີຍ ເປັນໄຂ້ກໍລຸຍ. ແມ່ນ. ເພື່ອຢາກຊ່ວຍເຫຼືອຊຸມເຈົ້າ ຈັກຊິເຮັດຈັ່ງໃດ ທາງວາລາກໍໄດ້. ໂດຍ. ເນາະ ເຮັດໄດ້ສ່ຳທີ່ເຮົາເຮັດໄດ້ເດີ. ໂດຍ. ທາງວາລາກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ໂດຍ. ອ້າຍ ຊ່ວຍເຫຼືອບໍ່ທົ່ວເຖິງພີ່ນ້ອງເອີຍ. ໂດຍ. ເນາະ ຜູ້ທີ່ຊ່ວຍເຫຼືອໃນຄອບຄົວເຈົ້ານີ້ກະ ຫຼັກໆກະເປັນອັນເອື້ອຍລິຊາເດີ. ໂດຍ. ຕໍ່ມາກະ ຫຼາຍໆເດີ ເອື້ອຍລິຊາເອີຍ. ໂດຍ ແມ່ຕູ້ USA ແມ່ທອນແກ້ວ ແລ້ວກະທັງເອື້ອຍດວງຕາວັນຫັ້ນແຫຼະພີ່ນ້ອງ ຊ່ວຍມາໃນຄອບຄົວເພິ່ນ. ເອື້ອຍດວງຕາວັນ ຂໍໃຫ້ລ່ຳໃຫ້ລວຍ. ໂດຍ. ສຸຂະພາບແຂງແຮງເດີ ແມ່ໂຕກໍໃຫ້ຫາຍເລັວໆ ໃຫ້ຫາຍເລັວໆ. ສາທຸ. ສາທຸ ຢູ່ດີມີແຮງທຸກຄົນທີ່ຊ່ວຍເຫຼືອພວກເອື້ອຍໆ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ມີເງິນມາກກວ່ານີ້ເດີ. ສາທຸເນາະ. ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ໃຫ້ໂຊກໃຫ້ລາບ ສາທຸ. ໂດຍ. ເປັນຫ່ວງກັນຕັ້ງແຕ່ແມ່ຕູ້ນີ້ແຫຼະເດີ. ໂດຍ ແມ່ໂຕກໍໃຫ້ເຊົາໄວໆ ສາທຸ ແມ່ໂຕເອີຍ ໄວໆເດີ ໃຫ້ເຊົາ ສາທຸ. ໂດຍ ສາທຸ ສາທຸ ຂໍໃຫ້ສິ່ງສັກສິດທັງຫຼາຍ ໂດຍ ຂໍໃຫ້ຄວາມດີຄວາມງາມເພິ່ນໄປປົກປັກຮັກສາເພິ່ນແດ່ເດີ. ສາທຸ ສາທຸ ໃຫ້ເພິ່ນຫາຍໄວໆເນາະ. ສາທຸ. ແລ້ວກະຕໍ່ມາກະນີ້ແຫຼະ ຜູ້ໃຫຍ່ທີ່ຊ່ວຍເຫຼືອເຈົ້າມາຕະຫຼອດກະເອື້ອຍລິຊາເດີ. ໂດຍ. ປັດຈຸບັນນີ້ເພິ່ນກະ ນີ້ແຫຼະພີ່ນ້ອງເອີຍ ໃຫ້ເພິ່ນຢູ່ດີມີແຮງເນາະ. ແມ່ນ. ເພິ່ນ ອັນນ່າ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ສາທຸ. ທາງວາລາກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ. ໂດຍ. ເພິ່ນກະຊ່ອຍມາໃນເຂດບ່າວຫຼ້າພີ່ນ້ອງເອີຍ. ໂດຍ. ຊ່ວຍເຫຼືອຄອບຄົວທຸກຍາກເນາະ. ໂດຍ. ແລ້ວກະທາງແມ່ຕູ້ເພິ່ນກະ ໂອ້ຍ ພີ່ນ້ອງເອີຍ ຕໍ່ໄປກະຈັກຊິເປັນຈັ່ງໃດພີ່ນ້ອງ ຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຂໍໃຫ້ສິ່ງສັກສິດທີ່ ອັນນ່າ ປົກປັກຮັກສາເພິ່ນເນາະ. ສາທຸ. ສາທຸ ສາທຸເນາະ. ໂດຍ. ເອົ້າ ເບິ່ງນຳເພິ່ນເດີ. ໂດຍ. ເປັນແນວໃດກະ ຖ້າເຈົ້າມັກກະໄດ້ກະຕິເອົານຳເພິ່ນຫັ້ນແຫຼະເດີ. ໂດຍ. ບໍ່ແມ່ນຫຍັງດອກ ເງິນເຮົາຈ້າງແລ້ວ. ໂດຍ. ກະເຈົ້າກະມີສິດຕິໄດ້ເນາະ ວ່າເຈົ້າບໍ່ມັກແນວນັ້ນແນວນີ້ ກະໃຫ້ເຈົ້າຕິເອົາ. ໂດຍ. ບໍ່ເປັນຫຍັງດອກ ຊ່າງກະຄົນບ້ານເຮົາເອງເນາະ ເຮັດ ແມ່ນ ກະເທີນເຮັດລະເຮັດໃຫ້ມັນງາມເດີ. ໂດຍ. ທາງວາລາກະບໍ່ໄດ້ຄ່ອຍເຂົ້າມາເບິ່ງນຳພີ່ນ້ອງເອີຍ ຂໍໂທດຂໍອະໄພນຳ. ສ່ຳນີ້ກະໂອເຄແຫຼະ ຖືວ່າງາມແຫຼະ ເຮົາວ່າເພິ່ນເຮັດໃນຊ່າງອັນນີ້ ແຕ່ວ່າ ໂດຍ ເຈົ້າມັກປະຕູແບບອອກທາງນີ້ກະໃຫ້ເພິ່ນເຮັດໃຫ້ເດີ. ໂດຍ. ບໍ່ຍາກດອກພີ່ນ້ອງເອີຍ. ເພາະວ່າຂ້ອຍຊິເຮັດເຮືອນຄົວທາງນີ້. ອໍ. ໃຫ້ເຈາະທາງນີ້. ເອີ ໂອເຄ ໂອເຄ ຖ້າມີເງິນກໍເອົາໄປຫ້ອງໜຶ່ງເນາະ. ແມ່ນ. ຖ້າມີເງິນພາຍພາກໜ້າພີ່ນ້ອງເອີຍ ລູກເຕົ້າໄປຫາເງິນຫາຄຳຢູ່ ໂດຍ ອັນນ່າ ປະເທດໄທ ຖ້າເພິ່ນໃຫຍ່ມາເນາະ. ແມ່ນ. ກໍຄືຕອນນີ້ ຖ້າບໍ່ມີກະອົດເອົາກ່ອນເດີ ຖ້າໄດ້ສ່ຳນີ້ເດີ. ໂດຍ. ອັນນີ້ຄືຜູ້ໃຫຍ່ເພິ່ນກະເຕັມທີ່ທີ່ສຸດເລີຍໄດ໋ ຊ່ອຍເພິ່ນນີ້ ຊ່ອຍເຈົ້ານີ້ນະ. ໂດຍ. ເດີ ໂດຍ. ຄືອາລິຊາເພິ່ນກະຈົນເບິດໄມ້ເບິດມືເນາະ. ແມ່ນ. ຜູ້ໃຫຍ່ກໍຄືທາງແມ່ຕູ້ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ. ແຕ່ເພິ່ນກະຄືວ່າແຫຼະ ຄືເວົ້າແຫຼະພີ່ນ້ອງເອີຍ. ແມ່ນ. ກະໂຊກຊະຕາວາສະໜາກະບໍ່ເຂົ້າຂ້າງພີ່ນ້ອງເອີຍ. ໂດຍ. ຈັກຊິເຮັດຈັ່ງໃດເນາະ. ໂອ້ຍເນາະ ເວລາກະ ອັນນ່າ ຄອຍຢູ່ນຳເພິ່ນພີ່ນ້ອງເອີຍ. ໂດຍ. ຈັກຊິເຮັດຈັ່ງໃດ ປັດຈຸບັນນີ້ກະໄດ້ແຕ່ພາວະນາແຫຼະ ກາບໄຫວ້ສິ່ງສັກສິດ ແລ້ວກະວອນຄວາມງາມຄວາມດີຂອງເພິ່ນທີ່ເພິ່ນເຮັດໄດ້ສ້າງໄວ້ກັບຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ. ປົກປັກຮັກສາເພິ່ນເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍບາດນີ້. ເອົ້າ ໂອເຄເດີ ທາງ ອັນນ່າ ທາງເອື້ອຍບົວສີ. ໂດຍ. ກໍມີແຕ່ວ່າສູ້ຕໍ່ໄປແຫຼະ ບາດນີ້ຄືວ່າໃກ້ຊິສຳເລັດແລ້ວແຫຼະ ຂອງເຈົ້າກໍໄດ້ເດີ. ແມ່ນ. ໂດຍ. ງາມແລ້ວບາດນີ້ ໂອ້ ໂດຍ ໄດ້ຢູ່ສະດວກສະບາຍແຫຼະພີ່ນ້ອງເອີຍ. ໂດຍ. ມູນຄ່າກໍມະຫາສານໄດ໋ເຮືອນເຈົ້ານີ້. ໂດຍ. ແມ່ນວ່າຊິໄດ້ມາງ່າຍໆ ພີ່ນ້ອງເອີຍເນາະ. ໂດຍ. ເອົ້າ ຮ້ອງໄຫ້ແອວແລ້ວ ວາລາກໍຊິໄດ້ອັນນັ້ນກ່ອນເດີ. ໂດຍ. ຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ໂດຍ. ເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ມັນຄ່ຳແລ້ວພີ່ນ້ອງເອີຍ ຊິໄດ້ກັບກ່ອນ ມືດເຂົ້າມືດເຂົ້າເນາະ. ໂດຍ ມືດແລ້ວ. ຫົນທາງຍັງອີກຍາວໄກພີ່ນ້ອງເອີຍ ວາລາກໍໄດ້. ຍັງເມືອໄກ. ເອົາ ໂອເຄ ພົບພໍ້ກັນໃໝ່ເນາະ. ໂດຍ. ໂອເຄ ບາຍບາຍ.